ກາບສະບາຍດີພີ່ນ້ອງ ສະບາຍດີເດີ ທຸກຄົນທີ່ບໍ່ ພໍ້ກັບຊ່ອງບ່າວຄວັນອີກແລ້ວທຸກຄົນ. ມາກັອບປີ້ເອກະສານໃຫ້ບ່າວຄວັນທຸກຄົນ. ຝົນຕົກລະທາງຍັງເມືອບໍ່ໄດ້ ຕົກກະຕົກແຮງເດີທຸກຄົນ ນ້ຳຈົນໄຫຼໂຫ. ຕອນນີ້ກຳລັງຢູ່ໃນເມືອງເດີທຸກຄົນເອີຍ ກຳລັງລໍເອກະສານອອກມາທຸກຄົນ ບໍ່ທັນໄດ້ແລ້ວເນາະ. ຕອນນີ້ກະບ່າຍ 3 ທຸກຄົນ 3 ໂມງແລງເນາະ. ຟ້າລົມ ລື່ນພີ່ນ້ອງ ແຕ່ດຽວອອກພາດັງ. ອຸ້ມໄກ່ທຸກຄົນ ບໍ່ແມ່ນຫຍັງດອກ. ໂອ້ ຄັນແມ່ນເມືອຕອນນີ້ກະປະມານ ຄັນແມ່ນເຮົາເມືອຕອນນີ້ນະ ກຳລັງຮອດອຸດົມໄຊ ຈັກຮອດຫຼືບໍ່? ຝົນຕົກລະທາງ ພໍດີໄດ້ບ່ອນຊ່ອນຝົນເລີຍທຸກຄົນ ເພາະວ່ານ້ອງມວຍແວ່ເຂົ້າມາເຮັດແປັບດຽວໜຶ່ງກະຝົນກະຕົກລົງມາ. ສະບາຍດີທຸກຄົນ ກັບມາຮອດເຮືອນແລ້ວທຸກຄົນເອີຍ. ຝົນຕົກລະທາງປຽກເບີດ ພວກເສື້ອຜ້າປຽກບໍ່ເປັນທ່າເລີຍທຸກຄົນ. ພວກ ຫຍັງຄືອັນນີ້ ອັນນ່າ ຖົງອັນນີ້ທຸກຄົນ ອັນນີ້ແນວໃສ່ເອກະສານ ອັນປະກອບເອກະສານ ບາງຄົນຖືກປຽກທຸກຄົນຈ້າ ປຽກ ພາກັນແຂ່ງຝົນມາ. ໂອ້ ອັນນີ້ຍັງປຽກໜ້ອຍ ໂຕນ້ອງມວຍເອົາໃຫ້ບ່າວຄວັນໄປຖິ້ມ ປຽກກວ່ານີ້ທຸກຄົນ. ຄິດວ່າຝົນຊິບໍ່ຕົກເນາະທຸກຄົນ ພາກັນໄປແລ້ວກໍເລີຍແວ່ເຂົ້າອັນປະກອບເອກະສານເລີຍ. ປຽກທຸກຄົນ ປຽກ ພວກນີ້ນະບໍ່ໄດ້ປຽກທຸກຄົນ ປຽກແຕ່ໃບຕາດິນ ເຮົາກອບໃບຕາດິນເດ້ທຸກຄົນ. ອັນນີ້ກໍຄືໃບຕາດິນ ແຕ່ວ່າກອບເອົາເດີ ປຶ້ມກອບ. ບໍ່ໄດ້ວ່າແຕ່ປຶ້ມ ຫຼືວ່າໃບຕາດິນທຸກຄົນ ທີ່ວ່າປຽກ ເງິນກະປຽກ ບັດເຕີມເງິນກະປຽກ ປຽກທຸກຄົນ ເງິນໃບ 10,000 ກີບ ໃຊ່ ນ້ຳຈົນໄຫຼ. ມາຕາກຕໍ່ທຸກຄົນ ປຽກ ເຮົາກະປະກອບເອກະສານໄວ້ໃຫ້ທຸກຄົນເນາະ. ດຽວທຸກຄົນຊິວ່າປະກອບເອກະສານຫຍັງ ຊິສະເຫຼີຍເລີຍຊະທຸກຄົນເອີຍເນາະ. ປະກອບເອກະສານຊິໃຫ້ບ່າວຄວັນໄປທຳງານເກົາຫຼີໃຫ້ທຸກຄົນເນາະ ເພາະວ່າໄປປະກອບໄວ້ ແຕ່ວ່າມື້ເພິ່ນຊິເອີ້ນຂຶ້ນໄປສຳພາດກະພັງໄປອີກເທື່ອໜຶ່ງທຸກຄົນ. ເພິ່ນເອີ້ນໄປສຳພາດກະຈະຊິຖືໄປສຳພາດ ນີ້ ພວກນີ້ໄດ້ຖືໄປນຳທຸກຄົນ. ອັນນີ້ຄືປະກອບເອກະສານ ປະກອບໃບຕາດິນ ແລ້ວກະປະກອບພາສະປອດ ປຶ້ມສຳມະໂນທຸກຄົນ ປະກອບໄວ້. ແຕ່ຕອນນີ້ຂໍເປົ່າພັດລົມກ່ອນທຸກຄົນເອີຍ ມັນແຫ້ງໆກ່ອນ ຈັ່ງເກັບໄວ້. ຫຼັງຈາກສຳພາດແລ້ວກະລໍຟັງເບິ່ງ ໄປກວດສຸຂະພາບທຸກຄົນ ວ່າຊິຜ່ານຫຼືບໍ່ຜ່ານເນາະ. ຖ້າບໍ່ຜ່ານກໍບໍ່ໄດ້ໄປທຸກຄົນເນາະ, ຖ້າຜ່ານກໍໄດ້ໄປເນາະທຸກຄົນ. ກໍລອງເບິ່ງທຸກຄົນເອີຍ ປະສົບການໃໝ່ໆ. ແຕ່ວ່ານ້ອງໝວຍນະບໍ່ໄດ້ໄປທຸກຄົນ, ມີແຕ່ບ່າວຂວັນເດີຊິໄປ ເພາະວ່ານ້ອງໝວຍເອົາລູກທຸກຄົນ. ໄປເບິ່ງເນາະ ເພາະວ່າແມ່ນ້ອງເດືອນເພິ່ນກໍໄປ ຕອນນີ້ບໍ່ທັນມາທຸກຄົນ. ພໍ່ນ້ອງເດືອນນະມາແລ້ວທຸກຄົນ, ພໍ່ນ້ອງເດືອນນະໄປສອງເທື່ອ ແມ່ນ້ອງເດືອນໄປເທື່ອໜຶ່ງ. ບ່າວຂວັນກໍເລີຍຊິລອງໄປສຳພາດເບິ່ງ ຜ່ານກໍໄດ້ໄປທຸກຄົນ, ກໍຂໍໃຫ້ຜ່ານຫັ້ນແຫຼະທຸກຄົນເອີຍ. ຕອນນີ້ກໍຝົນຍັງຕົກຢູ່ທຸກຄົນ, ປົກໆເປັກໆຢູ່ ຍັງບໍ່ເຊົາ. ມັງໆແດ່ທຸກຄົນເອີຍ, ແຕ່ວ່າຊິຕາກໃຫ້ມັນແຫ້ງຄັກໆ. ໂທລະສັບ ໂທລະສັບກໍປຽກທຸກຄົນ, ທີ່ນ້ອງໝວຍຖ່າຍຄລິບຢູ່ນະກໍປຽກ ວ່າເຊັດເອົາທຸກຄົນເອີຍ. ຊິມອີ່ຫຍັງກໍປຽກ ໂທລະສັບ. ແຕ່ໂຕນີ້ບໍ່ປຽກ ປອດໄພດີທຸກຄົນ. ອັນນີ້ຊິເປັນສຳມະໂນ, ສຳມະໂນນີ້ຄືກັອບອັນນີ້ທຸກຄົນ ໂຕນີ້ນະ. ຮູບບ່າວຂວັນຖ່າຍໄວ້ນີ້ກໍປຽກເບິດທຸກຄົນເອີຍ, ເພາະວ່າຟ້າຝົນມາ ນ້ຳນະຖ້ວມທາງທຸກຄົນ, ທາງມາບ້ານເຮົານະຖ້ວມທາງ. ໂດຍ ດຽວແມ່ຂາຍໃຫ້. ອີນ້ອຍຊິນອນບໍ່ລູກ? ໄດ້ທຸກຄົນ ໜ້າຕາດີບໍ່? ພັດແຕ່ບ່າວຂວັນຖ່າຍຮູບເຫັນໂຕນີ້ທຸກຄົນເລີຍ ໜ້າຕາດີແດ່. ຖ່າຍຕໍ່ທຸກຄົນ, ລູກຊາຍເພິ່ນໃຫ້ເປີດຫ້ອງ ໃຫ້ເພິ່ນເຂົ້າມານອນ. ສະໝຸດນ້ອຍບ່າວຂວັນນີ້ກໍປຽກແລ້ວ. ຫຼ້າກິນເຂົ້າເດ້ລູກ. ຮະ? ກິນກັບຫຍັງ? ກິນກັບຫຍັງ? ກິນກັບຊີ້ນ. ບໍ່ຮູ້ ບໍ່ຮູ້. ເລີ່ມທັນໄດ້ກິນເຂົ້າຕິ. ແຫ້ງເລີຍນະທຸກຄົນ, ມັງໆເດ້ ເຫັນບໍ່ທຸກຄົນ ຮອຍປຽກ ກໍບໍ່ໄດ້ຫຼາຍດອກ ປຽກແຕ່ເຂດນີ້ມານີ້ ເພາະວ່ານ້ອງໝວຍນະເອົາເຂົ້າໃນເສື້ອທຸກຄົນ, ເອົາເຂົ້າໃນເສື້ອກໍມັນຊິມີເສື້ອໃຫຍ່ ເສື້ອແຂນຍາວປິດໄວ້ ກໍເລີຍປຽກບໍ່ແຮງປານໃດ. ເປັນຫຍັງລູກ? ເຮັດໄດ້ມັນ ເຮັດໄດ້ມັນ. ໂອ້ ລູກຊາຍຊູນໝອນທຸກຄົນ, ກ້ອງເລີຍຫງາຍ. ຄິມນ້ອຍເອີຍ. ຕອນນີ້ກໍ 5 ໂມງແລງທຸກຄົນ, ມາຮອດເຮືອນພໍດີ 5 ໂມງແລງ ຈົນຄ່ຳ, 5 ໂມງແລງກໍຈົນຄ່ຳທຸກຄົນ ຊ່ວງນີ້ ເພາະວ່າຍາມກ່ຽວເຂົ້ານີ້ມັນຊິຄ່ຳໄວທຸກຄົນ, 4-5 ໂມງກໍຄ່ຳ. ກາຍທາງມາທຸກຄົນເອີຍ, ເຂົາເຈົ້າອັນເປັນຕາອີ່ຕົນ ເຂົາເຈົ້າອັນກ່ຽວເຂົ້າຕັດເຂົ້າໄວ້ຫັ້ນນະທຸກຄົນ, ຈົນແຊ່ນ້ຳ ຈົນລອຍນ້ຳຢູ່ທຸກຄົນເອີຍ, ພອດເຂົ້ານະ. ບາງຄົນກໍມັດແລ້ວ ມັດແລ້ວກຳລັງຊິຂົນຫັ້ນນະທຸກຄົນ, ເພາະວ່າເຫັນພາຍຸມາແລ້ວກໍພາກັນມັດ, ບາງຄົນກໍກອງໄວ້ຈົນວ່າກອງບັກໃຫຍ່ໜຶ່ງ ແລ້ວເອົາລົດໄຖລົງມາເອົານຳບໍ່ທັນ, ຂົນນຳບໍ່ທັນຫັ້ນແຫຼະທຸກຄົນເອີຍ. ເຂົ້າແຊ່ນ້ຳຢູ່ແປດໆ ໂອ້ຍ. ບາງຄົນກໍຫ້ຳເປັນສອບ ບາງຄົນກໍຫ້ຳເປັນຜ່ອນ ບາງຄົນກໍຫ້ຳເປັນມັດທຸກຄົນ. ແບບໂຕໜັກແຮງນີ້ມັດຫັ້ນແຫຼະທຸກຄົນເອີຍ ມັດໄວ້ ມັດແລ້ວມັນຕາກຍາກທຸກຄົນ. ໂຕນີ້ແຫຼະທຸກຄົນ ພັດລົມເປົ່າ ນີ້ແຫຼະທຸກຄົນ. ໂອ້ ກອງອາຍະຢູ່ພຸ້ນ ເງິນກະປຽກ ໂອ້ ກະປຽກ ໂທລະສັບປຽກໝົດພຸ້ນ. ລູກຊາຍກໍມານອນພຸ້ນ ຂໍເຂົ້າມານອນນຳແມ່ວ່າຊັ້ນ. ແລະທຸກຄົນ ນ້ອງເມຍຊິໄດ້ລາຄລິບແຕ່ພຽງເທົ່ານີ້ເດີ ພໍ້ກັນຄລິບໜ້າ. ສະບາຍດີ ຝາກເປັນກຳລັງໃຈໃຫ້ແດ່ເດີທຸກຄົນເອີຍ ຕິດຕາມຊີວິດເຮົາວ່າຊິເປັນແນວໃດເນາະ.